ຕື່ນ ຕື່ນລູກ ແນວໃດ? ປ້າ ຢູ່ເນາະ. ແມ່ນຜົນງານນ້ອງບົວພາເມື່ອຄືນ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ແລ້ວກະສະບາຍດີຕອນເຊົ້າ ຊ່ວງນີ້ກະພໍດີ 5 ໂມງ ກຳລັງຕື່ນຂຶ້ນມາ ແລ້ວກະຊິພາລູກເມຍໄປຢາມເບັດຢາມມອງນີ້ແຫຼະ. ນີ້ ລູກເມຍກະຍັງນອນ ນອນເກືອກເລີຍ ເພາະວ່າມື້ວານນີ້ກະຝົນຕົກແຮງ ເຮົາບໍ່ທັນຊັບກະພາກ ກະເລີຍເອົາເຟືອງມາປູ. ສຽງຂຽດຮ້ອງຢູ່ໜອງໂຕນີ້ 5 ໂມງມັນກະຍັງຮ້ອງ ຂຽດໝາກນາວ. ຕື່ນ ຕື່ນລູກ ລູກ ລູກໄວ້ລູກ ໄປຢາມມອງ. ເບົາໂມກ ແນວໃດ? ແນວໃດ? ໄດ້ຂຽດຢູ່ບໍ່ວ່າມື້ຄືນນີ້ ເບົາໂມກ? ໄດ້. ຕາຍັງບໍ່ມື່ນເທື່ອ. ນ້ຳກໍມາມື້ຄືນນີ້ ປ້າ ນ້ຳກໍຂຸ່ນແຮງ. ເພາະວ່າມື້ຄືນນີ້ ມື້ວານນີ້ຝົນຕົກ ຝົນຕົກ 3 ຊົ່ວໂມງ. ປ້າ ຢູ່ໜອງໂຕນີ້ ຂຽດແມ່ໝາກນາມ ຮ້ອງຫຼາຍຂະໜາດ. ຢູ່ຫັ້ນແຫຼະ ຫຼັງທຳອິດໃສ່ມອງ ຊ່ວງເຮົາໃສ່ນີ້ນ້ຳໃສ ມື້ຄືນນີ້ໃສ່ໜ້ອຍໜຶ່ງ ແຕ່ວ່າມື້ນີ້ນີ້ຂຸ່ນແຮງ. ປ້າ ໂຕຢູ່ເທິງນີ້ ອັນຄວາຍຄົນໃນໝູ່ບ້ານ. ໂອ້ ເຫັນຖືກຄໍໂຕ. ອ້າວ ໄດ້ຫຍັງເລີຍ. ອ້າວ ຫຼັງນີ້ຄືບໍ່ມີພໍໂຕ. ມ່ານຫີນຊ້ຳ. ເຮົາໄປຢາມມອງມາກະບໍ່ໄດ້ພໍໂຕ ປາບໍ່ຖືກມອງພີ່ນ້ອງເອີຍ. ແຕ່ລະເທື່ອເຮົາມານອນຊຸດກ່ອນນີ້ ຄັນມັນບໍ່ຖືກຫຼາຍກະຊ້ຳສອງສາມໂຕມີຢູ່ ແຕ່ເຮົາມາຮອບນີ້ນີ້ ບໍ່ຖືກພໍໂຕ ຍັງອີກຫຼັງໜຶ່ງຢູ່ລຸ່ມພຸ້ນລະ. ດຶງຂຶ້ນ ລຸ້ນກັນເບິ່ງ. ມານໂຕໜຶ່ງ ພໍດີມານກັບສອງໂຕກັບຫີນຫັ້ນ ສັ່ນໃບໄມ້ອອກ. ໂອ້ບາ. ໝໍໂມກລາວຢາມໄດ້ໂຕໜຶ່ງ. ໄປ ໄປ ເມືອໄປ. ເອົາ ລ້າງປາ. ມານຫີນ. ໝົກໄຂ່ ໄປລ້າງຂຽດ. ຜົນງານນ້ອງບົວພາມື້ຄືນນີ້ ກັບລູກສອງສາມຄົນ. ນີ້ຜົນງານນ້ອງບົວພາ ກັບບ່າວຕ້ອມ ບ່າວໂມກ ນ້ອງຕາ ຂອງເຮົາໃສ່ມອງນີ້ໄດ້ປາໂຕດຽວ. ເອົາຂຽດໂຕນີ້ແຫຼະມາເຮັດອາຫານການກິນ. ເຂົ້າພໍດີສຸກ ນ້ອງບົວພາເພິ່ນຫຸງໄວ້. ໂອ້ ນ້ອງຕາເພິ່ນຍັງນອນ. ລຸກຕິລູກ ລຸກໄວ ລ້າງໜ້າລ້າງຕາໄວລູກ. ຢູ່ເຂດນີ້ນີ້ ເຮົາເຄີຍມານອນສອງສາມເທື່ອ ທາງນັ້ນກະຍັງມີສຽງຂຽດຮ້ອງຢູ່ ແຕ່ເຮົານອນຊຸດກ່ອນນີ້ມີປາ ແຕ່ລະເທື່ອເຮົາໃສ່ມອງນີ້ໄດ້ສ່ຳວ່າສີ່ຫ້າໂຕ ແຕ່ເຮົາມາຊຸດນີ້ນີ້ບໍ່ໄດ້ພໍໂຕພີ່ນ້ອງເອີຍ. ຄັນບໍ່ໄດ້ເຍືອງຂຽດໄວ້ມື້ຄືນນີ້ກະແລ້ວ ບໍ່ໄດ້ກິນຂອງກິນຊ້ຳ. ນ້ອງເພິ່ນການມື້ຄືນນີ້ກະຄືນ້ອງໂຕນີ້ແຫຼະ ແລ້ວກະອີກຢູ່ເທິງອີກ. ເຂົ້ານີ້ເຢັນບໍ່? ເຢັນແລ້ວ ເຢັນແລ້ວ. ປາກັບຂຽດຄືເກົ່າ ຊິເຮັດອາຫານການກິນຕອນເຊົ້າມື້ນີ້. ແປ້ງນົວ. ນີ້ຂຽດທີ່ເຫຼືອເຮົາເຮັດກິນ ເຮົາຈະເອົາເມືອບ້ານ ຕົວນີ້ ເມືອຍ່າງຢູ່ບ້ານນີ້ແຫຼະ. ວ້າວ ສຸກຮຽບຮ້ອຍ. ອາຫານທີ່ເຮົາບໍ່ໃສ່ນ້ຳ. ເອີຍ ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ກິນເຂົ້າເຊົ້ານີ້ແຫຼະ. ມື້ນີ້ນີ້ກິນເຂົ້າໄວ ມື້ນີ້ກະປະມານ 8 ໂມງນີ້ແຫຼະ. ມາ ມາ ພໍ່ແມ່ພີ່ນ້ອງເອີຍ ຫຼັງຈາກກິນເຂົ້າແລ້ວ ແລ້ວກະຊິຂັບເຄື່ອງປະຄອງ ຊິກັບບ້ານ. ມື້ນີ້ກະມື້ສຸດທ້າຍທີ່ນອນປ່າ. ກິນລູກ ກິນ ກິນ. ມື້ນີ້ເຮົາໃສ່ໝອງກັບປາບໍ່ຖືກໝອງ. ແຊບຢູ່ບໍ່? ແຊບຢູ່ບໍ່ ສີມືບ່າວເປືອກ? ຈະໄດ້ບໍ່ໝົກ ມື້ໜ້າໄປອີກບໍ່? ໄປ. ໄດ້ກິນແນວແຊບເນາະ. ຢູ່ເຮືອນໄດ້ກິນບໍ່ແບບນີ້ ບໍ່ໝົກ? ບໍ່ໄດ້ກິນ. ມີລູກລຸງ ລູກອ້າຍຂອງນ້ອງບົວພາ. ກິນ ກິນ. ກິນລູກ. ຊ່ວງນີ້ພໍດີແລ້ວ ກິນເຂົ້າກິນນ້ຳ ຊິພາລູກເມຍກັບບ້ານເນາະ. ພວກເຮົາກະຊິພັບຜ້າບັດ ແລ້ວກະຊິກັບເມືອເລີຍເນາະ. ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍຊິຈົບລົງຢູ່ນີ້ເລີຍເນາະ. ຈັ່ງໃດກໍຂອບອົກຂອບໃຈພໍ່ແມ່ພີ່ນ້ອງ FC ທຸກຄົນ ຈົ່ງຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງ ເຮັດອີ່ຫຍັງຫຍັງກໍຂໍໃຫ້ຈະເລີນກ້າວໜ້າ ຢ່າເຈັບຢ່າຈົນ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ຂໍຂອບໃຈຫຼາຍໆ.